ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງມາຣີວິວແຖວແຄມແມ່ນ້ຳຊອງ ເມືອງວັງວຽງ ແຂວງວຽງຈັນໜ້ອຍໜຶ່ງເນາະ. ຕອນນີ້ບ່າວຫຼັງເດີນທາງມາຮອດແລ້ວເນາະ, ຂີ່ລົດຈັກຄູ່ໃຈຂອງບ່າວຫຼັງຄັນນີ້ມາ ວ່າໄປໃຕ້ໄປເໜືອເນາະ, ຂີ່ໄປໃສ ແຕ່ວ່າມາເກືອບບໍ່ຮອດນະ, ເລີ່ມເກົ່າແລ້ວເນາະ, ລົດສະພາບບ່າວຫຼັງນີ້ ຂຶ້ນພູເກົ້າຫຼັກເກືອບບໍ່ໄດ້ລະ. ຕອນນີ້ກໍດີໃຈທີ່ວ່າມາຮອດເນາະ, ແຕ່ວ່າປັດຈຸບັນນີ້ແຖວນີ້ເພິ່ນຈະເລີ່ມແຕ່ງຮ້ານອາຫານ ບ້ານພັກ ຣີສອດ ຫຼາຍຂຶ້ນຕື່ມເນາະ. ປີ 2025 ເນາະ ທີ່ບ່າວຫຼັງມາຫຼິ້ນຢູ່ເມືອງວັງວຽງ, ປີນີ້ປີ 2026 ບ່າວຫຼັງກັບມາຕື່ມ ກະປ່ຽນໄປຫຼາຍຢ່າງເນາະ. ດຽວໃຫ້ເບິ່ງບັນຍາກາດລອບໆນີ້. ນີ້ຈະເປັນໂຕະຕັ່ງເນາະ, ນັ່ງກິນເຂົ້າກິນອາຫານ. ບັນຍາກາດຍາມແລງຄົນຈະຫຼາຍເນາະ, ຕອນເຊົ້າຕອນສວຍແບບນີ້ບໍ່ມີຄົນມາຫຼາຍເທື່ອ. ໂອ້ ແຕ່ວ່າຂົວຂ້າມບ່ອນນີ້ບໍ່ເຫັນລະ. ປີກາຍ ປີ 2025 ນີ້ບ່ອນນີ້ຈະມີຂົວນະ, ແຕ່ວ່າດຽວນີ້ບໍ່ມີລະ. ນ້ຳໜ້າຈະພັດເອົາໄປລະ. ນ້ຳຂຸ່ນເນາະຊ່ວງນີ້ນະ. ຣີສອດບ່ອນນີ້ນີ້ ໂອ້ ວິວງາມເລີຍ. ຂຶ້ນໄປດາດຟ້າບ່ອນນີ້ນະ ຊົມວິວບັນຍາກາດຕອນແລງ. ເບິ່ງຮ້ານອາຫານ ໂອ້ ຢູ່ນີ້ຄັກເດ້ບ່ອນນີ້ນະ. ບັນຍາກາດຕອນແລງນີ້ຄັບ ເປີດໄຟສີເນາະ, ເປີດໄຟງາມ ຖ່າຍຮູບ ມີຄົນມານັ່ງຫຼິ້ນເນາະ. ຕອນສວຍແບບນີ້ບໍ່ມີຄົນມາຫຼິ້ນ ເພາະວ່າອາກາດຮ້ອນ. ນີ້ກໍເປັນຈຸດໄຮໄລ ເປັນສະຖານທີ່ທ່ອງທ່ຽວອີກບ່ອນໜຶ່ງກໍວ່າແມ່ນເນາະ. ໃຜທີ່ມາແລ້ວກໍຢ່າພາດເນາະ ບ່ອນນີ້ເນາະ. ຕອນຄ່ຳ ຕອນປະມານ 6-7 ໂມງແລງນີ້ ມາຫຼິ້ນບ່ອນນີ້ເນາະ, ງາມ ຖ່າຍຮູບນະ, ນັ່ງກິນອາຫານຢູ່ນີ້. ສ່ວນຝັ່ງນີ້ກໍມີຣີສອດ ມີບ້ານພັກ ມີຣີສອດ. ລາຄາຄືນໜຶ່ງເທົ່າໃດເນາະ ບ່າວຫຼັງກໍລືມແລ້ວນະ. ຖາມປີກາຍ ປີກ່ອນນີ້ ປີ 2025 ນີ້ ຈະມີຣີສອດຢູ່ນີ້. ປ້າ ງາມຂະໜາດ ບ່ອນນີ້ວິວງາມເນາະ. ໃຜທີ່ຢາກໄດ້ວິວງາມໆນະ ບ່າວຫຼັງແນະນຳໃຫ້ມານອນພັກຢູ່ແຖວບໍລິເວນນີ້ເນາະ, ແຄມແມ່ນ້ຳຊອງນີ້. ບ່າວຫຼັງກະເດີນທາງມາຄົນດຽວເນາະ, ມາຮອດວັງວຽງ ແລ້ວກະມາເບິ່ງແຄມແມ່ນ້ຳຊອງໜ້ອຍໜຶ່ງ ເພາະວ່າຄິດຮອດປີ 2025 ນີ້ເຄີຍມາຫຼິ້ນມາທ່ຽວຢູ່ນີ້. ຕອນນີ້ກະປີ 2026 ເນາະ, ກັບມາຫຼິ້ນອີກຕື່ມ ມາເບິ່ງວ່າເປັນຈັ່ງໃດ. ແຕ່ວ່າມາຊ່ວງນີ້ນ້ຳນ້ອຍ ນ້ຳນ້ອຍແລ້ວກໍຂຸ່ນເນາະ. ສ່ວນບ່າວຫຼັງມາປີກາຍນີ້ ຊ່ວງເດືອນ 4 ນີ້ ນ້ຳໃຫຍ່ເນາະ, ນ້ຳໃຫຍ່ແລ້ວກໍຂຽວງາມຂະໜາດເລີຍ. ແຕ່ວ່າປີນີ້ນ້ຳຄືວ່ານ້ອຍ ຄືວ່າຂຸ່ນ. ອັນນີ້ແມ່ນເຮືອນ ເຂົາເຈົ້າມາລໍຖ້າຮັບນັກທ່ອງທ່ຽວເນາະ. ໃຜທີ່ຢາກໄປຫຼິ້ນໄປທ່ຽວກໍມາໃຊ້ບໍລິການເນາະ. ປີກາຍນີ້ໜ້າຈະ 180,000 ນີ້ບໍ່ເນາະ, ບ່າວຫຼັງກໍບໍ່ແນ່ໃຈນະ. ບໍ່ຮູ້ວ່າລາຄາເທົ່າໃດລະດຽວນີ້ນະ, ເປັນຊົ່ວໂມງບໍ່ ຫຼືວ່າເໝົາເປັນມື້ບໍ່ ແບບນີ້ນະ. ແລ້ວແຕ່ເຮົາຈະລົມກັບເຈົ້າຂອງເຮືອເນາະ. ມີຫຼາຍຂະໜາດ ແລ້ວກໍມີເສື້ອຊູຊີບໃຫ້ໃສ່ພ້ອມເລີຍ. ຂີ່ໄປຫຼິ້ນໄປທ່ຽວເນາະ. ໂອ້ ຂີ່ໄປດ້ານເທິງພຸ້ນລະ.